ສະບາຍດີ FC ເບິດສູ່ຜູ້ສູ່ຄົນເນາະ ສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ກະຢູ່ບ້ານຄືເກົ່າພີ່ນ້ອງ ຢູ່ບ້ານນີ້ແຫຼະ ບໍ່ໄດ້ໄປໃສເນາະ. ກໍຖືວ່າມື້ນີ້ຢູ່ເຮືອນໝົດມື້ ແຕ່ວ່າມື້ນີ້ກໍມີແນວຊິຢາກປ່ອຍອອກເນາະ ກໍຄືມີລົດອີແຕນເນາະ ກໍຄືລົດຕອກໆ ຖືວ່າມີປະມານດົນເນາະ ດົນກໍມີປະມານໜຶ່ງຄັນ ແຕ່ວ່າລົດນີ້ປະມານ 30 ປີແລ້ວເນາະ. ລົດປະມານ ມີລົດຈັກແດ່ ຈັກຫ້າງກໍມີຢູ່ພຸ້ນເນາະ ແຕ່ວ່າຄືຊິບໍ່ຂາຍດອກ ຄືຊິບໍ່ມີຄົນຊື້ເນາະ. ຄັນຊິຂາຍກໍຂາຍນຳເຫຼັກເສດເນາະ. ມາ ຊິມາເບິ່ງລົດຕອກໆກັນເນາະພີ່ນ້ອງ. ອັນນີ້ກໍຄືລົດຮຸນໄດເນາະ ລົດຮຸນໄດນີ້ກໍສ່ວນຫຼາຍກໍເພເນາະ ເພກໍແປງຫຼາຍເທື່ອ ແຕ່ວ່າມັນກໍບໍ່ໄດ້ໃຊ້ງານປານໃດເນາະ. ໂຕນີ້ຊື້ປະມານໄດ້ 10 ປາຍປີແລ້ວ ລົດໂຕນີ້ມືສອງຄືກັນ. ແຕ່ວ່າລົດຕອກໆນີ້ກະລົດອີແຕນນັ້ນແຫຼະ ກະປະມານ 30 ປີເນາະ. ມາເບິ່ງນຳກັນພີ່ນ້ອງ. ນີ້ແຫຼະ ລົດຕອກໆທີ່ວ່າປະຢູ່ເຮືອນ ບໍ່ມີຄົນຂັບ ອີກຢ່າງກໍບໍ່ມີ ຄືເຮົາບໍ່ມີວຽກ ເຮົາຊິຂົນຊິຫຍັງຫັ້ນແຫຼະ. ມາເບິ່ງນີ້ ອັນນີ້ແຫຼະພີ່ນ້ອງ ລົດຕອກໆ ເຫັນບໍ່ນີ້ນະ? ຫຍັບຢູ່ໃກ້ໆເບິ່ງ ກູໜຶ່ງ ເອີ ສ່ຳນັ້ນແຫຼະ ປະມານ ຕັ້ງກ້ອງປະມານພໍດີໃຫ້ທ່ານຜູ້ຊົມໄດ້ເບິ່ງ. ນີ້ແຫຼະ ນີ້ແຫຼະພີ່ນ້ອງເນາະ ລົດຕອກໆ ຊື້ແຕ່ຊ່ວງປີ 1996 ນີ້ແຫຼະເນາະ 996. ຊິຂາຍເປັນລົດມູນລົດມັງນີ້ເນາະ. ສ່ວນຈັກນີ້ກະຊື້ໃສ່ຫວ່າງປີ 2015 ເນາະ. ໂຕນີ້ນີ້ ຈັກເກົ່າມັນກໍຂາຍອອກແລ້ວ ແຕ່ສ່ວນຫຼາຍມັນເພບ່ອນນີ້ເນາະ ບ່ອນສະຕາດບໍ່ໄດ້ ບ່ອນນີ້ ບ່ອນແກງບໍ່ໄດ້ເນາະ. ນ້ຳມັນນີ້ກະຍັງໃສ່ໄດ້ຢູ່ບໍ່ ນ້ຳມັນນີ້? ນ້ຳມັນຍັງໄດ້ຢູ່ ຈັກຍັງໄດ້ໝົດເນາະ. ສ່ວນຫຼາຍກໍມີແຕ່ມັນ ຕົວຟັນເຟືອງທາງໃນມັນບໍ່ໄດ້ເນາະ ມັນສະຕາດບໍ່ໄດ້. ຈັກຍັງນິ້ມຍັງດີຢູ່ເນາະພີ່ນ້ອງ ເພາະວ່າບໍ່ໄດ້ໃຊ້ງານ. ນີ້ ຂັບຍັງໄດ້ປົກກະຕິ ແຕ່ກີ້ກໍຂັບໄປໄຮ່ໄປສວນເນາະ. ສຳລັບຜູ້ໃດຢາກສົນໃຈກໍສາມາດອັນນັ້ນເນາະ ຕິດຕໍ່ໄດ້ ລາຄາເປັນກັນເອງເນາະ. ໂອ້ໂຫ ຊິລອງກ່ອນ ຍັງໄດ້ຢູ່ບໍ່? ກໍຍັງໄດ້ຢູ່ເດ້ ແຕ່ມັນເກາະບໍ່ໄດ້ປານໃດເນາະ ມັນເພນະ. ອັນນີ້ກໍຂາດໝົດ ມີແຕ່ແປງໃໝ່. ຂັບຍັງໄດ້ຢູ່ເດ້ນີ້ນະ. ຕັກໃຫ້ອ້ອຍ ກົວໄປນີ້ ເອີ ນີ້ແຫຼະ ນີ້ ໂອເຄພີ່ນ້ອງ ນີ້ແຫຼະລົດທີ່ວ່າສະພາບຍັງດີຢູ່ ປະມານ 30 ປີ. ມາເບິ່ງພີ້ ຄິງກໍຍັງດີເນາະ ດີໝົດ. ຈັກກໍຍັງດີ ທັງນັ້ນຍັງໃຊ້ ຍັງດີໝົດ ມີແຕ່ແປງແຕ່ຈັກ. ຊິຂາຍປະມານ 50 ລ້ານເນາະ 50 ລ້ານ. ໃຜສົນໃຈກະຕິດຕໍ່ມາເນາະ. ເອີ ມາ າເບິ່ງຈັກຢູ່ ລົດຈັກ ໃສ່ລົດຈັກຫ່າງໆ ໂອ້ ຢູ່ໃນ ຈັກນາທີລະ ຈັກນາທີລະ ຮະ ຮະ 5 ນາທີລະບໍ່? ນີ້ ເທິງໃນ ໂຕນີ້ກະຄືກັນເນາະ ມັນໃຊ້ບໍ່ໄດ້. ນີ້ຄືຊິຂາຍ ແຕ່ກີ້ມີຫຼາຍຄັນເນາະ ຂາຍຄັນລະ 300,000 ແຕ່ກີ້ ຂາຍແຕ່ໂຄງເຫຼັກ. ອັນນີ້ຊິຂາຍລ້ານໜຶ່ງເນາະ ເພາະວ່າຈັກຍັງດີ ຍັງດີເນາະ. ເພາະວ່າເສຍດາຍນະ ບໍ່ໄດ້ໃຊ້ງານ. ຊິແປງກໍເພາະບໍ່ມີເງິນແປງເນາະ. ຊິຂາຍໃຫ້ຜູ້ໃດສົນໃຈ. ຄັນໃຊ້ໄດ້ກໍຍັງຄິງທາງໜ້າທາງຫຼັງກໍຍັງໄດ້ ເຄື່ອງຈັກກໍຍັງໄດ້ ໂຄງຮ່າງຍັງໄດ້ເນາະ. ກໍປ່ຽນ ກໍປ່ຽນແຕ່ອັນນີ້ແຫຼະ ບ່ອນນ້ຳມັນຫຍັງນີ້ນະ ມັນບໍ່ລົງ. ເສຍດາຍລົດເນາະ ເພາະວ່າເຮົາບໍ່ມີເງິນແປງ. ໂອ້ ນີ້ຄືກັນພີ່ນ້ອງ ນີ້ຄືໂຮງສີເຂົ້າ. ໂຮງສີເຂົ້ານີ້ປະ ບໍ່ໄດ້ໃຊ້ປະມານຫຼາຍປີຄືກັນເນາະ. ຈັກຊິແປງຈັ່ງໃດ ມີແຕ່ຊື້ຈັກມາໃສ່ແລ້ວກໍໄດ້ໃຊ້ໄດ້ປົກກະຕິເນາະ. ກັບບໍ່ໄດ້ເວີຍ ກັບບ່ອນເຕົ້າຢູ່ໃນນີ້ ບ່ອນມັນດູດຂີ້ແກບອອກເນາະ. ນີ້ສະພາບຢູ່ເທິງ ຢ້ານເດັກນ້ອຍມັນແກະໄປຂາຍໝົດແລ້ວບໍ່ຈັກນີ້. ຍັງໃຊ້ໄດ້ໝົດເນາະ ກະຂາຍເນາະ. ນີ້ແຫຼະພີ່ນ້ອງ ກໍຄືສະພາບລົດ ແລະກະສະພາບໂຮງສີເນາະ ກໍຄືບໍ່ໄດ້ໃຊ້ງານ ມັນແບບ ມັນຫົກມັນເຫື່ອແຫຼະພີ່ນ້ອງເອີຍ ມັນຫົກມັນເຫື່ອ ແຕ່ວ່າມັນກະລັກສະນະແບບວ່າເຮົາບໍ່ໄດ້ໃຊ້ງານ ອີກຢ່າງກະມັນຫົກ ບໍ່ມີບ່ອນໄວ້ ສອງມາກະມີແຕ່ຄົນຂີ້ລັກເນາະ ຄືເດັກນ້ອຍມັນຂີ້ລັກ ເດັກນ້ອຍຂີ້ລັກເທື່ອລະອັນເທື່ອລະອັນຈັ່ງຊີ້ນະ ພວກຊື້ເຫຼັກເສດຫັ້ນເດ້ ແລ້ວກະເດັກນ້ອຍກະຈັບມາຂາຍໃສ່ພວກເຫຼັກເສດຫັ້ນ ລັກມາຂາຍ ຊິ້ນລະອັນ ຊິ້ນລະສອງອັນ ມັນກະໝົດໄປ ຄືຈັ່ງຊີ້ແຫຼະ. ອັນນີ້ຍັງເຫຼືອແຕ່ສ່ຳນີ້ ຄືລົດຕອກໆ ກັບລົດຈັກຄືກັນເນາະ ມັນກະໂຈນມັນຫຼາຍເນາະ ຊ່ວງນີ້. ເອົາ ມີແຕ່ຈັ່ງຊັ້ນພີ່ນ້ອງເນາະ ກະສາມາດຕິດຕໍ່ໄດ້ເນາະ ເບີກະມີແຕ່ຄອມເມັນເອົາກະໄດ້ເນາະ ຄອມເມັນ ເພາະວ່າມັນກະຊ່ວງນີ້ຂາດເງິນແດ່ເນາະ. ໂອ້ຍ ເມື່ອຍແຮງພີ່ນ້ອງ. ເມື່ອຍແຮງ ຂີ້ຄ້ານ. ມີທຸລຽນຫຼົ່ນບໍ່ມື້ນີ້? ຄືຊິບໍ່ມີແລ້ວແຫຼະ ເພາະວ່າ ເອົາ ນັ່ງຢູ່ນີ້ກ່ອນ. ນີ້ແຫຼະຊີວິດ ເມື່ອຍເນາະ ບໍ່ມີເງິນໃຊ້ ຄືລົດຈັກຫ່າງໆ ກະແຕ່ກີ້ກະມີສີ່ຄັນເນາະ ມີແຕ່ເຫຼັກເສດມັນຜ່ອນເພ ເຂົາກະລັກເທື່ອລະໜ້ອຍເທື່ອລະໜ້ອຍຫັ້ນນະ ສຸດທ້າຍກະວ່າຊິຂາຍກະບໍ່ໄດ້ຂາຍ ສຸດທ້າຍເຂົາເສຍກ່ອນ ເຂົາລັກກ່ອນເນາະ. ຄລິບນີ້ຈົບພຽງເທົ່ານີ້ກ່ອນພີ່ນ້ອງເນາະ ກໍຈະໄດ້ກະຂໍຂອບໃຈທ່ານຜູ້ຊົມທີ່ຮັບຊົມເນາະ ແລະກະມີແຕ່ຝາກຜູ້ໃດສົນໃຈເນາະ ຢາກໄດ້ລົດ ຫຼືວ່າຢາກໄດ້ສິນຄ້າອື່ນໆ ກະສາມາດຕິດຕໍ່ໄດ້ເນາະ. ມາ ກ້ອງມາພີ້ເບິ່ງ. ດຽວນ້ອງຊາຍມືກ້ອງມືໃໝ່ເນາະ. ນີ້ແຫຼະຢູ່ເຮືອນພີ່ນ້ອງ ຢູ່ເຮືອນຄືເກົ່າ. ນີ້ ຄືເກົ່າ ເຊັ່ນເກົ່າເຊັ່ນເຄີຍເນາະ. ຂໍຂອບໃຈພີ່ນ້ອງ ຈົບຕົວນີ້ແຫຼະ.